ສະບາຍດີທ່ານຜູ້ຊົມ ຮັບເຂົ້າສູ່ Talk Time ກັບແມັກ ໃນວັນທີ 6 ສິງຫາ ກັບເຂົ້າມາພູດຄຸຍ ແລະກໍວິເຄາະກັນກັບປະເດັນໜ້າສົນໃຈ. ແມັກນັ້ນໄດ້ໄປເຫັນຂ່າວຄວາມຄືບໜ້າລ່າສຸດ ທີ່ເພິ່ງຈະລົງປະມານ 17 ຊົ່ວໂມງ ວ່າ 40% ເນາະ ຄືບໜ້າ 40% ລົດໄຟຄວາມເລັວສູງ ກຸງເທບໄປຫາໂຄລາດ ເປັນສັນຍາທີ 3-1 ຊ່ວງແກ່ງຄອຍຫາກາງດົງ ທ່ານຜູ້ຊົມ ແລະກໍຊ່ວງປາງອະໂສກໄປຫາບັນໄດມ້າ. ໄລຍະທາງລວມຂອງສັນຍານີ້ປະມານ 30.21 ກິໂລເມດເນາະ. ແມັກກໍໄດ້ໄປຄິດ ແລ້ວກໍໄປຣີເສີດຄົ້ນຫາຂໍ້ມູນວິເຄາະວ່າ ຖ້າວ່າເສັ້ນທາງສາຍນີ້ສຳເລັດນະ ຈະປ່ຽນປະເທດໄທໄປໃນທິດທາງໃດ ແລ້ວກໍການເດີນທາງຈາກກຸງເທບໄປຫາໂຄລາດນີ້ ມັນຈະອອກມາໜ້າຕາແບບໃດ ທ່ານຜູ້ຊົມ. ກໍເປັນເລື່ອງທີ່ໜ້າຄິດ ແລ້ວກໍໜ້າສົນໃຈເນາະ. ແຕ່ກ່ອນອື່ນໝົດ ເຮົາເບິ່ງ ນີ້ຄືຝີມືຂອງວິສະວະກອນໄທ ທ່ານຜູ້ຊົມ. ບໍ່ວ່າຈະເປັນການວາງລະບົບລາງ, ການຂຸດເຈາະອຸໂມງເນາະ ກໍຄືເປັນອຸໂມງລອດພູລອດຜາຂະໜາດໃຫຍ່, ການວາງເສົາຕ່າງໆ ນີ້ແຫຼະກໍຄືຝີມືຂອງວິສະວະກອນໄທ. ຕ້ອງຍອມຮັບວ່າມາໄກ ແລ້ວກໍລ້ຳໜ້າ ທ່ານຜູ້ຊົມ, ກໍຄືສາມາດລົງທຶນເອງ ແລ້ວກໍສ້າງເອງໄດ້ ແລ້ວກໍຄືຈຸດເດັ່ນ ແລ້ວກໍຄືເປັນຈຸດທີ່ໜ້າພາກພູມໃຈຂອງໂຄງການລົດໄຟຄວາມເລັວສູງໄທ ທ່ານຜູ້ຊົມ. ເຮົາໄປເວົ້າເຖິງເລື່ອງລາວດັ່ງກ່າວນີ້ກັນເນາະ ວ່າຈະມີປະເດັນໃດໆໜ້າສົນໃຈ. ມາເລີ່ມກັນທີ່ສະຫຼຸບຕົວເລກທີ່ສຳຄັນກັນກ່ອນ ກໍຄືດັ່ງທີ່ແມັກໄດ້ເວົ້າໄປ ຄວາມຄືບໜ້າລ່າສຸດຂອງສັນຍາທີ 3-1 ຊ່ວງແກ່ງຄອຍຫາກາງດົງ ແລ້ວກໍປາງອະໂສກຫາບັນໄດມ້າ ໄລຍະທາງລວມປະມານ 30.21 ກິໂລເມດ ຄືບໜ້າແລ້ວ 40%. ພາບລວມຂອງທາງໂຄງການກໍຄືໄລຍະປະມານ 251 ກິໂລເມດເນາະ ສຳລັບເສັ້ນນີ້ ທ່ານຜູ້ຊົມ ແລ້ວກໍຄວາມຄືບໜ້າລວມປະມານ 55.3%, ຄວາມເລັວທີ່ໃຫ້ບໍລິການປະມານ 250 ກິໂລເມດຕໍ່ຊົ່ວໂມງ. ອັນນີ້ແຫຼະກໍຄືລົດໄຟຄວາມເລັວສູງຈິງໆເນາະ 250 ກິໂລເມດຕໍ່ຊົ່ວໂມງ ທ່ານຜູ້ຊົມ. ມີຫົກສະຖານີ ໄດ້ແກ່ ສະຖານີບາງຊື່, ດອນເມືອງ, ອະຍຸດທະຍາ, ສະລະບູລີ, ປາກຊ່ອງ ແລະ ນະຄອນລາຊະສີມາ. ງົບລົງທຶນປະມານ 179,000 ລ້ານບາດ ກໍຄືປະມານ 180,000 ລ້ານບາດເນາະ ຕີກົມໆ. ແລ້ວກໍທີ່ແມັກປະທັບໃຈ ແລ້ວກໍຕ້ອງເວົ້າແລ້ວເວົ້າອີກເນາະ ນີ້ຄືໄທລົງທຶນເອງ 100%. ຕ້ອງຢ້ຳກັບທຸກໆຂໍ້ ທຸກໆຄັ້ງທີ່ໄດ້ເວົ້າກ່ຽວກັບລົດໄຟຄວາມເລັວສູງ ກໍຄືໄທລົງທຶນເອງ 100% ທ່ານຜູ້ຊົມ. ເປົ້າໝາຍທີ່ເປີດບໍລິການປະມານປີ 2573 ອີກປະມານ 4 ປີຂ້າງໜ້າ ທ່ານຜູ້ຊົມ. ຕໍ່ມາກໍຄື ສິ່ງທີ່ໜ້າສົນໃຈທີ່ສຸດກ່ຽວກັບລົດໄຟເສັ້ນນີ້ ນີ້ຄືລົດໄຟຄວາມເລັວສູງສາຍແລກຂອງປະເທດໄທເນາະ ຕ້ອງບອກໄວ້ແບບນີ້. ຫຼາຍປະເທດໃນເອເຊຍ ເຊັ່ນວ່າ ຍີ່ປຸ່ນ, ຈີນ ແມ່ນບໍ່? ເກົາຫຼີໃຕ້ ຫຼືແມ້ແຕ່ໄຕ້ຫວັນ ຕ່າງກໍໄດ້ໃຊ້ລົດໄຟຄວາມເລັວສູງມາແບບຍາວນານຫັ້ນແຫຼະ ທ່ານຜູ້ຊົມ ເປັນເຄື່ອງຍົນທີ່ຂັບເຄື່ອນເສດຖະກິດເນາະ. ແຕ່ວ່າ ນະຕອນນີ້ປະເທດໄທກຳລັງຈະມີລົດໄຟຄວາມເລັວສູງເຊັ່ນດຽວກັບປະເທດເຫຼົ່ານັ້ນທີ່ຈະເປີດບໍລິການ ທ່ານຜູ້ຊົມ ເປັນລົດໄຟຄວາມເລັວສູງສາຍແລກຂອງປະເທດໄທ ແລະກໍເປັນຈຸດເລີ່ມຕົ້ນເນາະ ເຄືອຂ່າຍລົດໄຟຄວາມເລັວສູງໃນອະນາຄົດ ເຊິ່ງເມື່ອມີສາຍແລກກໍຈະມີສາຍສອງ ແລ້ວກໍຈະເຊື່ອມຕໍ່ອີກຫຼາຍໆເສັ້ນໃນອະນາຄົດ ທ່ານຜູ້ຊົມ. ນີ້ແຫຼະກໍຄືເປັນລະບົບດຽວກັນ ເປັນລົດໄຟຄວາມເລັວສູງຄືກັບປະເທດທີ່ໄດ້ກ່າວມາ ຖືວ່າເປັນປະເທດທີ່ພັດທະນາແລ້ວ. ຕໍ່ມາກໍຄືການເດີນທາງນີ້ຈະປ່ຽນໄປຫຼາຍ ທ່ານຜູ້ຊົມ ເຊັ່ນວ່າເສັ້ນນີ້ເນາະ ຈາກກຸງເທບໄປຫາໂຄລາດກໍຈະໃກ້ຊິດ ແລ້ວກໍເດີນທາງກັນແບບສະດວກຍິ່ງຂຶ້ນ ອັນນີ້ກໍແນ່ນອນ. ເຊິ່ງປັດຈຸບັນ ທ່ານຜູ້ຊົມ ຕອນນີ້ແມັກນັ້ນໄດ້ໄປຫາຂໍ້ມູນມາເນາະ ກໍຄືການເດີນທາງດ້ວຍລົດສ່ວນຕົວແມ່ນບໍ່ ໃຊ້ເວລາປະມານ 3 ຊົ່ວໂມງເຄິ່ງ ຫາ 4 ຊົ່ວໂມງເນາະ ຂຶ້ນຢູ່ກັບສະພາບການຈະລາຈອນ. ອັນນີ້ທ່ານໃດທີ່ວ່າໄດ້ເດີນທາງດ້ວຍລົດຍົນ ຫຼືວ່າຫຍັງກໍຕາມເນາະ ປະມານ 3 ຊົ່ວໂມງເຄິ່ງ ຫາ 4 ຊົ່ວໂມງແທ້ບໍ່ເນາະ ທ່ານໃດເດີນທາງຈັກຊົ່ວໂມງ ລອງຄອມເມັນບອກປະສົບການຈິງເຂົ້າມາເພື່ອພູດຄຸຍກັນໄດ້ ຈາກກຸງເທບໄປຫາໂຄລາດນີ້ຈັກຊົ່ວໂມງ ທ່ານຜູ້ຊົມ. ແລ້ວກໍເມື່ອລົດໄຟຄວາມເລັວສູງເສັ້ນນີ້ເປີດໃຊ້ງານ ຄາດວ່າຈະໃຊ້ເວລາຢູ່ທີ່ປະມານ 1 ຊົ່ວໂມງເສດ ທ່ານຜູ້ຊົມ. ນີ້ແຫຼະກໍຄືຂໍ້ມູນໄດ້ບອກໄວ້ແບບນີ້ ທ່ານຜູ້ຊົມ ກໍຄືຈາກ 3 ຊົ່ວໂມງເຄິ່ງ ຫາ 4 ຊົ່ວໂມງ ດ້ວຍລົດໂດຍສານ ດ້ວຍລົດສ່ວນຕົວ ຈະເຫຼືອພຽງແຕ່ 1 ຊົ່ວໂມງ. ເຊິ່ງແມັກຄິດວ່າມັນເປັນມູນຄ່າທາງເສດຖະກິດມະຫາສານເນາະ ຖ້າວ່າມາຄິດເປັນຕົວເລກນະທ່ານຜູ້ຊົມ. ໜຶ່ງເລີຍກໍຄືເລື່ອງຂອງເວລາເນາະ ຈາກ 3 ຊົ່ວໂມງເຄິ່ງຫາ 4 ຊົ່ວໂມງ ເຫຼືອ 1 ຊົ່ວໂມງ. ສອງເລີຍກໍຄືເລື່ອງຂອງຄວາມສະບາຍ ຄວາມ ເອີ້ນວ່າປະຢັດ energy ປະຢັດພະລັງງານທ່ານຜູ້ຊົມ. ລອງຄິດເບິ່ງວ່າຈາກທີ່ຕ້ອງຂັບລົດເອງແມ່ນບໍ່ ແລ້ວກໍໃຊ້ເວລາຫຼາຍຊົ່ວໂມງ ແຕ່ອັນນີ້ເຮົານັ່ງເສີຍໆເນາະ ນັ່ງບົນລົດໄຟເສີຍໆ ແລ້ວກໍຊົ່ວໂມງດຽວກໍເຖິງຈຸດໝາຍປາຍທາງ. ມັນຄືມັນຈະກະຕຸ້ນຫຼາຍຢ່າງ ເຊັ່ນວ່າການທ່ອງທ່ຽວ ຖ້າເປັນນັກທ່ອງທ່ຽວຈາກພາຍໃນ ຫຼືວ່າຕ່າງຊາດເນາະ ການທີ່ຄິດວ່າຈະນັ່ງລົດໄຟຈາກກຸງເທບໄປໂຄລາດ ມາຄິດວ່າ 3 ຊົ່ວໂມງເຄິ່ງ 4 ຊົ່ວໂມງ ອາດຈະຄິດແລ້ວກໍເມື່ອຍເນາະ ແລ້ວກໍ ໂອ້ ອາດຈະເລື່ອນແຜນອອກໄປ. ແຕ່ຖ້າລົດໄຟເສັ້ນນີ້ສຳເລັດນະ ຄິດວ່ານັ່ງເສີຍໆ 1 ຊົ່ວໂມງກໍເຖິງຈຸດໝາຍປາຍທາງ. ນີ້ແຫຼະກໍຄືມັນຈະເພີ່ມມູນຄ່າທາງເສດຖະກິດ, ການທ່ອງທ່ຽວ ແລ້ວກໍຫຼາຍໆຢ່າງເນາະ ກ່ຽວກັບການເດີນທາງນີ້ ແມັກຄິດວ່າມັນເປັນສິ່ງທີ່ມະຫາສານ ມັນບໍ່ໄດ້ເປັນເລື່ອງເລັກນ້ອຍເນາະ ສຳລັບໄລຍະເວລາການເດີນທາງທີ່ຫົດຕົວລົງເຖິງຂະໜາດນີ້ ແລ້ວກໍຄວາມອິດເມື່ອຍເນາະ ການໃຊ້ພະລັງງານໃນການເດີນທາງນະ ກໍຄືມັນສົ່ງຜົນຫຼາຍຢ່າງແນ່ນອນທ່ານຜູ້ຊົມ. ຕໍ່ມາກໍຄື ຖ້າເວົ້າເຖິງການເດີນທາງນະ ກໍຄືມັນບໍ່ໄດ້ປ່ຽນແຕ່ການເດີນທາງເທົ່ານັ້ນເນາະ ແຕ່ວ່າມັນປ່ຽນເສດຖະກິດ ຄືແມັກເວົ້າໄປທ່ານຜູ້ຊົມ. ຜົນກະທົບທີ່ຕາມມາຄາດວ່າຈະມີການລົງທຶນທີ່ເພີ່ມຂຶ້ນ, ທຸລະກິດຂະຫຍາຍຕົວງ່າຍຂຶ້ນແມ່ນບໍ່? ຄົນເດີນທາງທຳງານຂ້າມຈັງຫວັດໄດ້, ການທ່ອງທ່ຽວເຕີບໂຕດັ່ງທີ່ເວົ້າໄປ, ແລ້ວກໍລາຄາທີ່ດິນຕາມແນວຂອງເສັ້ນທາງນີ້ມີໂອກາດເພີ່ມຂຶ້ນ. ອັນນີ້ກໍເວົ້າເລື່ອງຂອງອະສັງຫາເນາະ, ເຊິ່ງທົ່ວໂລກນັ້ນພົບວ່າ ເມື່ອມີລົດໄຟຄວາມເລັວສູງ ຈາກການວິໄຈທ່ານຜູ້ຊົມ ມັກຈະດຶງດູດສູນທຸລະກິດເນາະ, ໂຮງແຮມ, ສູນປະຊຸມ, ຄັງສິນຄ້າ, ໂຄງການອະສັງຫາລິມະຊັບທ່ານຜູ້ຊົມ. ເມື່ອມັນເດີນທາງສະດວກຂຶ້ນ ກໍຈະມີທຸລະກິດເກີດໃໝ່ແມ່ນບໍ່? ການລົງທຶນຕາມແນວຂອງເສັ້ນທາງຈະເພີ່ມຂຶ້ນ, ທີ່ດິນເພີ່ມຂຶ້ນ ແລ້ວກໍນັກທ່ອງທ່ຽວນີ້ມີແນວໂນ້ມໃນການຕັດສິນໃຈເດີນທາງທ່ອງທ່ຽວສະດວກຂຶ້ນ ແລ້ວກໍໄປງ່າຍຂຶ້ນ. ຕໍ່ມາກໍຄື ໂຄລາດນັ້ນວ່າໄດ້ວ່າກຳລັງຈະກາຍເປັນປະຕູສູ່ອີສານເນາະ. ນະຄອນລາຊະສີມາບໍ່ໄດ້ເປັນພຽງແຕ່ຈັງຫວັດໃຫຍ່ ແຕ່ວ່າເປັນສູນກາງຂອງພາກຕາເວັນອອກສຽງເໜືອ. ເມື່ອມີລົດໄຟຄວາມເລັວສູງມາເຖິງ, ໂຄລາດກໍຈະເຊື່ອມກຸງເທບ, ພາກອີສານ ແລະ ໃນອະນາຄົດນັ້ນອາດຈະເຊື່ອມຕໍ່ໄປໜອງຄາຍ ແລະ ກໍສາທາລະນະລັດປະຊາຊົນຈີນທ່ານຜູ້ຊົມ ຜ່ານໂຄງການລົດໄຟຄວາມເລັວສູງໄທ ລາວ ຈີນເນາະ. ເມື່ອມັນເຊື່ອມກັນ ເຮັດໃຫ້ໄທນັ້ນມີບົດບາດຫຼາຍຂຶ້ນໃນເຄືອຂ່າຍຄົມມະນາຄົມໃນພູມິພາກ. ນີ້ແຫຼະກໍຄືເປັນເສັ້ນເລືອດໃນການເຊື່ອມຕໍ່. ຕໍ່ມາກໍຄືເວົ້າເຖິງເລື່ອງຂອງລົດໄຟເນາະ ກໍຄືໃຊ້ລົດໄຟລຸ້ນຟູຊິງຮາວເນາະ. ຖ້າແມັກອ່ານຜິດ ຫຼື ອອກສຽງຜິດກໍຕ້ອງຂໍອະໄພ ເຂົ້າມາປະກອບຄຳເຫັນກັນໄດ້. ນີ້ຄືຈຸດແຂງທີ່ສຳຄັນເລີຍກໍວ່າໄດ້ ເພາະວ່າລົດໄຟທີ່ຈະໃຊ້ກໍຄືຟູຊິງຮາວ CR 300 AF. ຈຸດເດັ່ນເລີຍກໍຄືຄວາມເລັວສູງສຸດໃນການໃຫ້ບໍລິການ ດັ່ງທີ່ເວົ້າໄປ 250 ກິໂລແມັດຕໍ່ຊົ່ວໂມງ ແລ້ວກໍມີທີ່ນັ່ງປະມານ 594 ທີ່ນັ່ງຕໍ່ຂະບວນທ່ານຜູ້ຊົມ. ມີທັງທີ່ນັ່ງຊັ້ນໜຶ່ງ ແລ້ວກໍທີ່ນັ່ງມາດຕະຖານທົ່ວໄປ. ອອກແບບໃຫ້ເໝາະກັບການເດີນທາງໄລຍະກາງທ່ານຜູ້ຊົມ ແລ້ວກໍເປັນໜຶ່ງໃນຕະກູນລົດໄຟທີ່ມີຄວາມເລັວສູງ ທີ່ຈີນນັ້ນໃຊ້ງານຈິງໃນເຄືອຂ່າຍຄົມມະນາຄົມໃຫຍ່ຂອງປະເທດຈີນເອງທ່ານຜູ້ຊົມ. ເວົ້າໄດ້ວ່າຜ່ານການພິສູດມາແລ້ວໂດຍປະເທດຕົ້ນທາງ, ສະນັ້ນຈຶ່ງໄວ້ໃຈ ແລ້ວກໍເຊື່ອຖືໄດ້ຢ່າງແນ່ນອນ. ຕໍ່ມາກໍຄື ຕ້ອງເວົ້າເຖິງອີກແລ້ວເນາະ ກໍຄືໄທນັ້ນລົງທຶນເອງ 100 ເປີເຊັນ ມັນມີຄວາມໝາຍທ່ານຜູ້ຊົມ. ງົບປະມານກວ່າ 179,000 ລ້ານບາດ ເປັນການລົງທຶນຂອງປະເທດໄທ, ເຊິ່ງສະທ້ອນເຫັນວ່າລັດຖະບານນັ້ນເບິ່ງໂຄງການນີ້ເປັນໂຄງສ້າງພື້ນຖານເຊີງຍຸດທະສາດເນາະ, ບໍ່ໄດ້ເປັນພຽງແຕ່ທຳຂຶ້ນມາເພື່ອການຄົມມະນາຄົມ, ແຕ່ວ່າເປັນການລົງທຶນເພື່ອເພີ່ມຂີດຄວາມສາມາດໃນການແຂ່ງຂັນກັບຫຼາຍປະເທດ ຂອງປະເທດໃນໄລຍະຍາວທ່ານຜູ້ຊົມ. ຕໍ່ມາກໍຄືຈຸດແຂງຂອງວິສະວະກຳໄທທີ່ຫຼາຍຄົນນັ້ນອາດຈະຮູ້ ແລ້ວກະມີບໍ່ຮູ້ແດ່ເນາະ, ເຊິ່ງແມັກຄິດວ່າ ຖ້າເຮົາເບິ່ງເລິກໆເນາະ, ຫຼາຍໆໂຄງການທີ່ຜ່ານມາທີ່ໄດ້ມີການທຳເອງ, ສ້າງເອງ, ຂໍແຕ່ມີເງິນເນາະ, ເຊິ່ງຄຳນີ້ບໍ່ເກີນຈິງ, ຂໍແຕ່ມີເງິນນີ້ ວິສະວະກອນໄທສາມາດທຳເອງໄດ້ໝົດທ່ານຜູ້ຊົມ. ເຊັ່ນວ່າງານສະພານ, ອຸໂມງ, ທາງວິ່ງເນາະ, ສະຖານີ, ໂຄງສ້າງຄອນກຣີດ, ດຳເນີນການໂດຍບໍລິສັດຮັບເໝົາ ແລະ ວິສະວະກອນຂອງປະເທດໄທ, ໂດຍສະເພາະຊ່ວງແກ່ງຄອຍໄປຫາບາງອະໂສກ, ເຊິ່ງເປັນພື້ນທີ່ພູເຂົາທ່ານຜູ້ຊົມ, ຕ້ອງກໍ່ສ້າງຜ່ານພວກພື້ນທີ່ລາດຊັນ, ຫຸບເຂົາ, ງານສະພານຍົກລະດັບ, ງານຕັດຜ່ານພູເຂົາເນາະ. ນີ້ຄືເປັນງານໂຍທາທີ່ຍາກ ແລ້ວກໍຕ້ອງໃຊ້ວິສະວະກຳຂັ້ນສູງໃນເລື່ອງຂອງເຄື່ອງຈັກກົນ, ເຄື່ອງມື ແລ້ວກໍຄວາມຊ່ຽວຊານ, ຄວາມຮູ້, ຄວາມເຂົ້າໃຈຂອງວິສະວະກອນ. ເຊິ່ງນີ້ກໍຄືບົດພິສູດວ່າ ວິສະວະກອນໄທນັ້ນກໍບໍ່ແພ້ຊາດໃດເນາະ, ຂໍແຕ່ມີງົບປະມານສາມາດທຳເອງໄດ້ໝົດແຫຼະທ່ານຜູ້ຊົມ. ແລ້ວກໍຂໍ້ຕໍ່ມາກໍຄືຜົນປະໂຫຍດທີ່ປະຊາຊົນຈະໄດ້ຮັບເນາະ. ແນ່ນອນເມື່ອເປີດໃຊ້ງານ ປະຊາຊົນຈະໄດ້ຮັບຜົນປະໂຫຍດຫຼາຍດ້ານ ເຊັ່ນ ການເດີນທາງທີ່ເລັວຂຶ້ນ, ອັນນີ້ຄືເບສິກພື້ນຖານຢ່າງແນ່ນອນ. ມີທາງເລືອກນອກເໜືອຈາກລົດຍົນເນາະ, ກໍຄືຈະໄດ້ແມ່ນວ່າໄປ ລົດຍົນນີ້ມັນອາດຈະໃຊ້ເວລາຍາວ ແລ້ວກໍມັນເມື່ອຍເນາະ 3-4 ຊົ່ວໂມງ, ເຫຼືອພຽງແຕ່ນັ່ງເສດໆ 1 ຊົ່ວໂມງທ່ານຜູ້ຊົມ. ແຕ່ກໍບໍ່ວ່າກັນເນາະ, ມັນກໍແລ້ວແຕ່ ບາງທ່ານອາດຈະສະດວກເອົາລົດໄປເອງແມ່ນບໍ່? ກໍຄືຖະໜົນໄທມັນສະບາຍຢູ່ແລ້ວ 3-4 ຊົ່ວໂມງກໍບໍ່ໄດ້ຍາວເກີນໄປ, ແຕ່ວ່າໃຜທີ່ສະດວກກໍເລືອກເອົາເນາະ, ກໍວ່າໄດ້ວ່າມັນມີທາງເລືອກທີ່ຫຼາຍຂຶ້ນທ່ານຜູ້ຊົມ. ລົດຄວາມແອອັດຂອງຖະໜົນມິດຕະພາບ, ລົດອຸບັດຕິເຫດບົນທາງຫຼວງ ແລ້ວກໍເຊື່ອມເມືອງໃຫຍ່ກັບເມືອງລອງໄດ້ສະດວກຂຶ້ນທ່ານຜູ້ຊົມ. ແລະສຸດທ້າຍກໍຄືຍັງຊ່ວຍລົດການປ່ອຍກາດເຮືອນກະຈົກເນາະ, ກໍຄືເປັນສ່ວນໜຶ່ງໃນການຮ່ວມໄມ້ຮ່ວມມືກັນ, ເພາະວ່າລົດຍົນສ່ວນຕົວແມ່ນບໍ່, ມັນມີຫຼາຍຮ້ອຍຄັນ ຫຼາຍພັນຄັນ ມັນກໍປ່ອຍກາດອອກມາຫຼາຍ. ແຕ່ວ່າການນັ່ງລົດໄຟໄປ ມັນເປັນລົດໄຟຟ້າແມ່ນບໍ່, ແລ້ວກໍຫຼາຍໆຄົນຂຶ້ນໄປໃນຂະບວນດຽວກັນ ມັນກໍຊ່ວຍໃນການປະຢັດການເຜົາໄໝ້ຂອງເຊື້ອເພີງທ່ານຜູ້ຊົມ. ກໍປະມານນີ້ສຳລັບຄວາມຄືບໜ້າລ່າສຸດຂອງສັນຍານີ້ເນາະ, ກໍຄືຕັ້ງແຕ່ກຸງເທບໄປຫາໂຄລາດ ກໍຄືບໜ້າແລ້ວ 40 ເປີເຊັນ, ສັນຍາທີ 3-1. ທ່ານຜູ້ຊົມທີ່ວ່າຟັງມາເຖິງຈຸດນີ້ ມີໂຕໃດຢາກຈະມາແລກປ່ຽນ ຫຼື ພູດຄຸຍກັນ ກໍເຕັມທີ່ທ່ານຜູ້ຊົມທີ່ກ່ອງຄອມເມັນ. ສຳລັບ EP ນີ້ກໍຕ້ອງຂອບໃຈທຸກທ່ານທີ່ເຂົ້າມາຮັບຊົມຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.